ຂອງດີຕ້ອງບອກຕໍ່. ປາດຳທອດເງືອກ. ສະບາຍດີໝູ່ເພື່ອນ, ເຮົາຈະພາໝູ່ເພື່ອນມາຊິມທອດເງືອກອີກໜຶ່ງຮ້ານທີ່ບອກເລີຍວ່າເປັນຕຳນານເລີຍລະ. ຮ້ານນີ້ເປີດມາແລ້ວບໍ່ຕ່ຳກວ່າ 30 ປີ ເທົ່າທີ່ຂ້ອຍຈື່ຄວາມໄດ້. ສຳລັບຂ້ອຍເຄີຍມີປະຫວັດທອດເງືອກເຈັດຈານ ເຫຼົ້າຂາວປ່ອງໜຶ່ງ ກິນສີ່ຄົນ. ປ້າ ປວດເບິດກາມເລີຍ. ກິນແລ້ວກາມຈົນແຂງ. ອູ້ ມີໃຜເຄີຍຊິມທອດເງືອກຮ້ານນີ້ແດ່? ລົດຊາດນ້ຳຈິ້ມເພິ່ນນີ້ເປັນເອກະລັກ. ແຮງຈິ້ມກິນແຮງຢາກກິນຕໍ່. ກິນແບບບໍ່ຢຸດຫັ້ນນະ. ຍອມຮັບວ່າແຊບແທ້ຢູ່ນີ້. ຮ້ານທອດເງືອກແມ່ທອງດຳ ກັບມາຊຸດນີ້ປ່ຽນໄປຈາກເດີມໜ້ອຍໜຶ່ງ ກໍຄືມີອົບຫອຍນຳ. ອູ້ ບອກກ່ອນວ່າແຊບຫຼາຍ ແຊບຫຼາຍ. ເພິ່ນເອົາຫອຍຂີ້ກະຕ່າຍມາເຮັດອົບຫອຍຂາຍຢູ່ໃນຮ້ານນຳ. ກໍເປັນສີສັນອີກຢ່າງໜຶ່ງເນາະ ເວລາມາກິນທອດເງືອກ ມີອົບຫອຍໃຫ້ກິນພ້ອມ. ສຳລັບໝູ່ເພື່ອນຢູ່ແຂວງສະຫວັນນະເຂດ ຫຼືວ່າຄົນທີ່ເຄີຍຜ່ານຮ້ານນີ້ແລ້ວໄປຢູ່ແຂວງອື່ນ ໃຜເຄີຍມາຮ້ານນີ້ແດ່ ຂໍຄົນລະຄອມເມັນວ່າເປັນແນວໃດ ເຄີຍຜ່ານບໍ່ ລົດຊາດນີ້ນະ ເຄີຍກິນບໍ່? ປັດຈຸບັນລົດຊາດຍັງຄືເກົ່າເດີ. ບັນຍາກາດດີ ອາຫານແຊບ ເຮົາຕ້ອງບອກຕໍ່.